ພະເຈົ້າຊື່ຂວັນປະສິດ ເພັດເກສອນ ໃນນາມນາຍບ້ານບ້ານກາງ ຂໍແນະນຳຕົວເນາະ. ກະອັນນີ້ຊິລາຍງານສະພາບລວມຂອງບ້ານກາງສູ່ຟັງເນາະ ຄືປະຫວັດຄວາມເປັນມາ. ບ້ານກາງນີ້ຖືກສ້າງຕັ້ງຂຶ້ນແຕ່ປີ 1661 ເນາະ ໂດຍແມ່ນລຸງສີປັນຍາ ແລະ ລຸງສີວິໄຊ ເທີກເທີກເນາະ ແລະ ລຸງສີວິໄຊ ເທົາທ້າວ. ແຕ່ກ່ອນນີ້ເປັນສາມບ້ານເນາະ ອັນເພິ່ນກໍຕັ້ງຢູ່ພຸ້ນແຫຼະ ທາງທົ່ງນາ ທາງວັດກະຕຶບເຮົາເນາະ ແລະ ມາປະມານ 10 ກວ່າປີ ຖືກນ້ຳຖ້ວມໃຫຍ່ເນາະ ແລະ ສາມບ້ານນີ້ກໍໄດ້ພາກັນອົບພະຍົບຂຶ້ນມາຢູ່ເນີນດົງກະພົງ ເພິ່ນຮ້ອງເນາະ ແລະ ກໍໄດ້ພາກັນລວບລວມກັນປະມານ 30 ຫຼັງຄາເນາະ ເພິ່ນສ້າງຕັ້ງຂຶ້ນທຳອິດ ເລີຍໃສ່ຊື່ວ່າບ້ານກາງເນາະ ຈົນມາເຖິງປັດຈຸບັນນີ້ແຫຼະ. ຂ້າພະເຈົ້ານີ້ກໍຊິແມ່ນສືບທອດມາກໍປະມານລຸ້ນທີ 30 ແລ້ວລະ ປະມານໄລ່ຈາກລຸ້ນຄົນມາເນາະ ກໍມາເຖິງປັດຈຸບັນນີ້ເນາະ ບ້ານເຮົານີ້ກໍມີອັນປະຊາກອນທັງໝົດນີ້ເນາະ ກໍຢູ່ປະມານ 2000 ກວ່າຄົນ 2859 ຄົນ ຜູ້ຍິງນີ້ 1433 ຄົນ ມີຄອບຄົວທັງໝົດນີ້ 411 ຄອບຄົວ ມີຫຼັງຄາທັງໝົດນີ້ 346 ຫຼັງຄາເນາະ ບ້ານເຮົາ. ໂດຍພູມສັນຖານຂອງບ້ານນີ້ກໍມີທົ່ງ ເປັນທົ່ງຮາບເນາະ ທົ່ງກວ້າງ ແລະ ກໍມີເຂື່ອນ ມີອ່າງເກັບນ້ຳເນາະ ມີລະບົບຊົນລະປະທານ ມີສານຸປະໂພກ ຖະໜົນຫົນທາງສາຍຫຼັກນີ້ເນາະ ຈາກບ້ານນາແດງນີ້ກໍໄປໃສ່ບ້ານມະນີລາດ ສາມາດທ່ຽວໄດ້ສອງລະດູ ເສັ້ນທາງກໍໄດ້ເນາະ. ແລະ ບັດນີ້ກ່ຽວກັບອັນໂຮງຮຽນເນາະ ຫຼືວ່າສຸກສາລາຕ່າງໆ ຫຼືຫ້ອງການບ້ານ ພວກເຮົາກໍມີ ແຕ່ຍັງບໍ່ທັນໄດ້ສົມບູນເນາະ. ແຕ່ບັນຫາຫຼັກໆ ຫຼືວ່າບັນຫາໃຫຍ່ທີ່ສຸດນີ້ ມີຢູ່ສາມບັນຫາເນາະ. ແລະ ບັນຫາທີໜຶ່ງນະແມ່ນກ່ຽວກັບໃນແຜນເຮົານີ້ຢາກເອົາຄອກສັດອອກຈາກຕາລາງເນາະ. ບັນຫາທີສອງນະແມ່ນໃຫ້ປະຊາຊົນນີ້ມີຫ້ອງນ້ຳໃຊ້ເນາະ ໃຫ້ມັນຄົບ 100%. ບັນຫາທີສາມນະແມ່ນບັນຫາເສັ້ນທາງເນາະ ກ່ຽວກັບເສັ້ນທາງຕາມຕາຜ້າບ້ານ. ບັນຫາທີ່ຫຼັກໆກວ່າໝູ່ໃນບ້ານກາງນີ້ແຫຼະ ແມ່ນໜຶ່ງມາແລ້ວກໍເປັນບ້ານໃຫຍ່ ບ້ານໃຫຍ່ ປະຊາຊົນກໍຫຼາຍ ຫຼັງຄາຖີ່ ຈັ່ງຊັ້ນລະຢາກເຮັດທາງເພື່ອຂະຫຍາຍຕາຜ້າບ້ານ ແລະ ຂະຫຍາຍຫຼັງຄາອອກຕື່ມໃຫ້ມັນໄດ້ບໍ່ແອອັດປານໃດ. ແລ້ວໂຮມທັງສະມາຊິກບ້ານໄດ້ພາກັນລົງມືເຮັດແລ້ວ ແຕ່ວ່າຍັງບໍ່ທັນໄດ້ສຳເລັດ. ບັນຫາທີ່ຫຍຸ້ງຍາກນີ້ແຫຼະ ໜຶ່ງແຫຼະ ເຄື່ອງອຸປະກອນເຮົາກໍບໍ່ພຽງພໍ ແຕ່ວ່າມີແຕ່ພ້າແຕ່ນັ້ນ ແຕ່ວ່າໄມ້ໃຫຍ່ໄມ້ຫຍັງມັນກໍບັກບໍ່ໄດ້ ຈັ່ງຊັ້ນແຫຼະ ຈັ່ງວ່າມີທຶນຮອນເລັກນ້ອຍ ພາກັນຊື້ນ້ຳມັນມາໃສ່ຈັກຕັດໄມ້ໃຫຍ່. ຂໍແດ່ເນາະ ຂໍທຶນຈາກໂຄງການເພິ່ນຊ່ອຍ ທາງບ້ານກໍບໍ່ພຽງພໍ ກໍຕ້ອງໄດ້ຈ້າງເນາະ ຕ້ອງໄດ້ຈ້າງລົດ ຈ້າງຈັກເຂົາເຈົ້າມາຕັດໃຫ້ ມີຕົ້ນໄມ້ໃຫຍ່ຫຼາຍ. ເຫດທີ່ໄດ້ຮັບກໍ ໜຶ່ງ ກໍໄດ້ຂະຫຍັບຂະຫຍາຍບ້ານອອກເນາະ ສອງ ກໍໄດ້ໄປມາຫາສູ່ກັນຂອງບ້ານສູ່ບ້ານ ເພາະວ່າເສັ້ນທາງນັ້ນກະຕັດອອກມາໃສ່ທາງບ້ານໃຫ້ມັນສະດວກ ມັນກະບໍ່ໄດ້ໂຄ້ງນະ ຕົງເລີຍ. ທາງແລ້ວນີ້ກະ ໂຍ ກະດີຫຼາຍຫັ້ນແຫຼະ ເພາະວ່າການໄປການມາ ການສັນຈອນທ່ອງທ່ຽວ ໄປໄຮ່ໄປສວນ ໄປທຳຢູ່ຫາກິນກະສະດວກ ຄືຄິດວ່າຄືຊິມີຜົນດີຫຼາຍນະ. ສັນຈອນໄປມາເນາະ ລະຫວ່າງຊຸມຊົນຫັ້ນນະ ມັນເປັນບ່ອນໜຶ່ງກໍບ້ານໃຫຍ່ ມັນແອອັດ ມັນແຄບ ຫົນທາງ ແລ້ວກໍໄດ້ຂະຫຍາຍຕາຜ້າຕື່ມ ເພື່ອຂະຫຍາຍອັນບ້ານເຮືອນເຂົາເຈົ້າອອກມາຂ້າງນອກບ້ານຢູ່ນອກກົດໝາຍນະ ເພື່ອຢາກໃຫ້ຄວາມສະດວກສະບາຍໃນການໄປມາຕື່ມຂຶ້ນຫັ້ນນະ. ຄວາມຍາວຢູ່ 3.5 ກິໂລແມັດ ໃນນັ້ນມີສາມເສັ້ນທາງ ຄວາມກວ້າງກໍມີຢູ່ 5 ແມັດ ກໍຍັງບໍ່ທັນສຳເລັດເທື່ອເນາະ ຈະຂໍທຶນນຳໂຄງການ ເພື່ອເສີມ ເພື່ອສົມທົບ ເພື່ອສົມທົບເນາະ ທຶນຮ່ວມກັບຊຸມຊົນນັ້ນລະ ຕື່ມອີກເນາະ ເພື່ອໃຫ້ເສັ້ນທາງດັ່ງກ່າວສຳເລັດເນາະ. ຫຼັງຈາກສຳເລັດແລ້ວ ກໍເຮັດໃຫ້ບ້ານເຮົາກໍຂະຫຍາຍກວ້າງຂຶ້ນຕື່ມກວ່າແຕ່ກ່ອນເນາະ ແລະ ການໄປມາຫາສູ່ກັນກໍສະດວກສະບາຍຂຶ້ນຕື່ມເນາະ.